ໃນວັນທີ 27 ມີນາ 2025 ນີ້ ທີ່ສະພາແຫ່ງຊາດ, ທ່ານ ສາດສະດາຈານ ປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງປະທານຜູ້ປະຈຳການ ແລະ ຫົວໜ້າກອງເລຂາຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ກ່ຽວກັບການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025 ຜ່ານການພິຈາລະນາຢ່າງຖີ່ຖ້ວນເລິກເຊິ່ງ ມາໃນຕອນບ່າຍວັນທີ 20 ມີນາ 2025. ບັນດາທ່ານສະມາຊິກສະພາແຫ່ງຊາດທີ່ມີໜ້າເຂົ້າຮ່ວມກອງປະຊຸມຈຳນວນ 156 ທ່ານ ໄດ້ໃຊ້ສິດປະຊາທິປະໄຕຂອງຕົນລົງຄະແນນສຽງຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025 ຢ່າງເປັນເອກະສັນສູງ. ໃນນີ້ໄດ້ມີຈຳນວນ 155 ທ່ານ ລົງຄະແນນສຽງເຫັນດີ ເທົ່າກັບ 99.35 ສ່ວນຮ້ອຍ ຂອງຈຳນວນສະມາຊິກສະພາແຫ່ງຊາດທັງໝົດທີ່ເຂົ້າຮ່ວມກອງປະຊຸມ, ບໍ່ເຫັນດີຈຳນວນໜຶ່ງທ່ານ ເທົ່າກັບ 0.64 ສ່ວນຮ້ອຍ ແລະ ບໍ່ອອກສຽງ 0 ສ່ວນຮ້ອຍ. ມາໃນວັນທີ 22 ມີນາ 2025 ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 037/ປປທ ລົງວັນທີ 22 ມີນາ 2025 ປະກາດໃຊ້ລັດຖະທຳມະນູນສະບັບປີ 2025 ຢ່າງເປັນທາງການ. ໃນນາມຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ຂ້າພະເຈົ້າຂໍຖະແຫຼງຂ່າວໃຫ້ພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າພາຍໃນ ແລະ ຕ່າງປະເທດ ຮັບຊາບຢ່າງທົ່ວເຖິງກັນວ່າ ຜ່ານການກະກຽມມາເປັນເວລາ 10 ເດືອນກວ່າ, ນັບແຕ່ເດືອນພຶດສະພາ 2024 ເປັນຕົ້ນມາ, ໃນວັນທີ 17 ມີນາ 2025 ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ນຳສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ພິຈາລະນາຮັບຮອງ. ຜ່ານການພິຈາລະນາຮັບຢ່າງຖີ່ຖ້ວນເລິກເຊິ່ງ, ບັນດາທ່ານສະມາຊິກສະພາແຫ່ງຊາດທີ່ມີໜ້າເຂົ້າຮ່ວມກອງປະຊຸມຈຳນວນ 156 ທ່ານ ໄດ້ໃຊ້ສິດປະຊາທິປະໄຕຂອງຕົນ ລົງຄະແນນສຽງຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025. ການພິຈາລະນາຮັບຮອງ ແລະ ປະກາດໃຊ້ລັດຖະທຳມະນູນສະບັບປີ 2025 ແມ່ນມີຄວາມໝາຍສຳຄັນເປັນຢ່າງຍິ່ງ, ຍ້ອນວ່າການປັບປຸງລັດຖະທຳມະນູນຄັ້ງນີ້ ແມ່ນແນໃສ່ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນລະບົບອຳນາດແຫ່ງລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ທັງເປັນການປັບປຸງນິຕິກຳສູງສຸດຂອງລັດເຮົາ ທີ່ເປັນກົດໝາຍພື້ນຖານຂອງຊາດ ໃຫ້ສອດຄ່ອງກັບແນວທາງປ່ຽນແປງໃໝ່ຂອງພັກ ແລະ ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ໃນໂອກາດເລີກງາມຍາມດີນີ້, ຂ້າພະເຈົ້າຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຂໍສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບອົກຂອບໃຈຢ່າງຈິງໃຈ ເລິກເຊິ່ງຕໍ່ບັນດາທ່ານສະມາຊິກສະພາແຫ່ງຊາດ, ທ່ານສະມາຊິກສະພາປະຊາຊົນແຂວງທົ່ວປະເທດ. ຂໍສະແດງຄວາມຂອບອົກຂອບໃຈຕໍ່ສື່ມວນຊົນທຸກສື່ທີ່ໄດ້ເອົາໃຈໃສ່ອອກຂ່າວຄາວກ່ຽວກັບການເຄື່ອນໄຫວວຽກງານປັບປຸງລັດຖະທຳມະນູນ. ໃນໂອກາດນີ້, ຂ້າພະເຈົ້າຂໍຮຽກຮ້ອງມາຍັງພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກທຸລະກິດ ແລະ ຊັ້ນຄົນປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງພ້ອມກັນຍົກສູງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍໃຫ້ເຂັ້ມງວດກວ່າເກົ່າ, ພ້ອມກັນປະກອບສ່ວນປົກປັກຮັກສາ ແລະ ສ້າງສາປະເທດຊາດ, ຮ່ວມແຮງຮ່ວມໃຈກັນສ້າງສາ ແລະ ພັດທະນາປະເທດຊາດ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕຍຸຕິທຳ ແລະ ສີວິໄລ. ຂໍຂອບໃຈ.